ມື້ນີ້ເຮົາຈະມາໂອນຫຼຽນ USDT ຈາກເວັບໄຊຂອງ FT Trading ກະເປົາຂອງ FT Trading ໄປຫາກະເປົາຂອງ Binance ເນາະ ໂດຍການໂອນຈາກໂທລະສັບເຄື່ອງດຽວນີ້ແຫຼະ. ມາເລີ່ມກັນເລີຍເນາະ. ຂັ້ນຕອນທຳອິດກໍເຮົາຕ້ອງມີຄື ໜຶ່ງ ກໍຄືແອັບ Binance ເນາະ ທີ່ເຮົາຢືນຢັນຕົວຕົນຜ່ານແລ້ວ ເຮົາສາມາດກວດສອບໄດ້ເນາະ. ກໍຄືຄລິກໃສ່ບ່ອນນີ້ເນາະ ມັນຈະຂຶ້ນສີຂຽວແບບນີ້ເນາະ ມັນຈະຢືນຢັນຕົວຕົນຜ່ານແລ້ວໂດຍບັດປະຈຳໂຕ ຫຼືວ່າເປັນພາສປອດກໍໄດ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າມາໃນບັນຊີຂອງເຮົາເນາະ ບັນຊີຂອງເຮົາ. ຖ້າວ່າສົມມຸດວ່າຢູ່ໃນບັນຊີຈິງ ສົມມຸດເດີ ສົມມຸດວ່າເງິນຢູ່ໃນບັນຊີຈິງ ໃຫ້ເຮົາໂອນເຂົ້າໃນກະເປົາຂອງ FT Trading ກ່ອນເນາະ. ຖ້າສົມມຸດວ່າໃນກໍລະນີນີ້ກໍຄືຂອງແອດມິນ ຖ້າວ່າມັນຢູ່ໃນບັນຊີຈິງ ໃຫ້ເຮົາຄລິກໃສ່ບ່ອນນີ້ເນາະ. ຫຼັງຈາກນັ້ນກໍໃຫ້ສະຫຼັບ ແລ້ວກໍໃຫ້ກະເປົາ Wallet ໂຕນີ້ຂຶ້ນມາຢູ່ເບື້ອງຂວາມື ແລ້ວກໍກົດຈຳນວນຫຼຽນທີ່ເຮົາຈະໂອນໄປເນາະ. ໂອເຄ ໃນກະເປົາຂອງແອດມິນຈະມີຢູ່ທີ່ 2242 ຫຼຽນເນາະ. ແອດມິນຈະໂອນໄປຢູ່ທີ່ 800 ເນາະ ຈະໂອນເຂົ້າກະເປົາຂອງ Wallet ຂອງ Binance ເນາະ. ຂັ້ນຕອນທຳອິດກໍຄືມາຄລິກໃສ່ຄຳວ່າຖອນເງິນເນາະ. ໃຫ້ເຮົາສັງເກດເບິ່ງຄຳວ່າຖອນເງິນໂຕນີ້ເນາະ. ຄລິກໃສ່ຄຳວ່າຖອນເງິນປຶບແລ້ວ ມັນຈະເດ້ງຂຶ້ນມາແບບນີ້ເນາະ. ໂຕນີ້ສຳຄັນເດີ ກໍຄືເວລາທີ່ເຮົາຈະໂອນອອກ ມັນຈະມີພາຍໃນ ແລ້ວກໍຈະເປັນເຊນກະເປົາທີ່ວ່າເຮົາສາມາດຄອນເນັກຫາກັນໄດ້ ກໍຄືຈະໂອນໄປ ມັນສາມາດໂອນໄປໄດ້ກໍຄືຈະເປັນ BEP20 ໂຕນີ້ເນາະ ຫຼືວ່າເປັນກະເປົາ BSC ໂຕນີ້. ຫຼັງຈາກນັ້ນໃຫ້ຄລິກໃສ່ໂຕນີ້ ໃຫ້ສັງເກດເບິ່ງໝາຍຕິກໂຕນີ້ເນາະ ຢູ່ເບື້ອງຂວາມືແລ້ວ ໃຫ້ເຮົາເຂົ້າໄປກະເປົາ Binance ກໍຄືເຂົ້າມາບ່ອນກະເປົາ Wallet ໂຕນີ້ເນາະ. ເຂົ້າມາກະເປົາ Wallet ປຶບແລ້ວ ໃຫ້ເຮົາຄລິກໃສ່ໂຕຄຳວ່າ Spot ໂຕນີ້ເນາະ. Spot ແລ້ວໃຫ້ເຮົາຄົ້ນຫາກັບຄຳວ່າ USDT ນະ ພິມເຂົ້າໄປ USDT ແລ້ວຄລິກເຂົ້າໄປປຶບເນາະ ມາກົດໃສ່ໂຕຄຳວ່າ Deposit ໂຕສີເຫຼືອງນີ້ເນາະ. ກົດໃສ່ແລ້ວມັນຈະເດ້ງຂຶ້ນມາ ຈະເປັນຄອນເນັກກັນ ກໍຄືຈະເປັນກະເປົາທີ່ເຮົາຈະໂອນຫາກັນເນາະ. ໃຫ້ສັງເກດເບິ່ງເນາະ ມັນຈະມີ BNB Smart Chain ຫຼື BEP20 ເນາະ ກະເປົາທີ່ເຮົາຈະໂອນໄປຂອງ FT Trading ກັບ Binance ຕ້ອງກົງກັນເນາະ ຕ້ອງຄອນເນັກກັນ ເຮົາຈຶ່ງສາມາດໂອນໄດ້ເນາະ. ໂອເຄ ເຮົາຕ້ອງເລືອກເອົາເນາະ ມັນຈະມີຫຼາຍໆອັນເນາະ ກໍຄືແຕ່ວ່າ FT Trading ສາມາດໂອນອອກພາຍນອກ ຫຼືວ່າໂອນຄອນເນັກເຂົ້າກະເປົາໄດ້ ກໍຄືຈະມີແຕ່ BNB Smart Chain ໂຕນີ້ເນາະ. ໃຫ້ເຮົາຄລິກໃສ່ຄຳວ່າ ເລືອກເອົາໂຕທີສອງເນາະ. ໃຫ້ເຮົາເລືອກເອົາໂຕທີສອງ ກໍຄື BNB Smart Chain ຫຼືວ່າ BEP20 ເນາະ ມັນກົງກັນແລ້ວ. ຫຼັງຈາກນັ້ນກໍຄືຄັດລອກເອົາກະເປົາທີ່ຢູ່ຂອງເຮົາເນາະ ຄັດລອກເອົາໂຕນີ້ ຫຼືວ່າເອົາໂຄດໄປສະແກນເລີຍກໍໄດ້ເນາະ ແຕ່ວ່າຄັດລອກເອົາລິງປຶບເນາະ ລິງກະເປົາໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປຢູ່ທີ່ໜ້າເວັບໄຊຂອງ FT Trading ເນາະ ແລ້ວໂຕທີໜຶ່ງກໍຄືພິມຈຳນວນຫຼຽນທີ່ເຮົາຈະໂອນໄປເນາະ ກໍຄືແອດມິນຈະໂອນໄປຢູ່ທີ່ 800 ຫຼຽນ ຫຼືວ່າ 800 USDT ເນາະ ມູນລະຄ່າໂຕນີ້. ໂຕທີສອງກໍຄືໃສ່ທີ່ຢູ່ເພື່ອຮັບ ກໍຄືກະເປົາທີ່ວ່າເຮົາຄັດລອກມາແລ້ວເມື່ອກີ້ນີ້ເນາະ ໃຫ້ເຮົາວາງໃສ່ເລີຍເນາະ. ວາງໃສ່ປຶບແລ້ວຈະເດ້ງຂຶ້ນມາ ເຮົາສາມາດກວດສອບເບິ່ງວ່າຖືກຫຼືບໍ່ຖືກເນາະ. ໝາຍເຫດໂຕນີ້ ຫຼັງຈາກກວດສອບແລ້ວເນາະ ໝາຍເຫດກໍຄືໃຫ້ເຮົາສັງເກດເບິ່ງເນາະ ພິມໝາຍເຫດໃສ່ເນາະ. ສົມມຸດເຮົາຈະໂອນ ດຽວແອດມິນຈະເອົາໄປຂາຍເນາະ ແອດມິນຈະຂຽນວ່າ Sell ໃສ່ເນາະ ປຶບ ແລ້ວໂຕທີສອງກໍຄືຈະເປັນລະຫັດ 2FA ຫຼືຈະເປັນລະຫັດ 2FA ຂອງເຮົາທີ່ເຮົາສະໝັກມາແລ້ວເນາະ ກໍຄືລະຫັດຖອນເງິນຫັ້ນແຫຼະເນາະ. ຫຼັງຈາກນັ້ນໃຫ້ເຮົາໄປຄັດລອກເອົາລະຫັດຖອນເງິນຈາກແອັບ Authi ຫຼືວ່າເປັນ Google Authenticator ກໍໄດ້ເນາະ ທີ່ວ່າເຮົາສະໝັກໄວ້. ເຮົາຫຼັງຈາກໄປຄັດລອກມາປຶບແລ້ວ ມາວາງໃສ່ເນາະ ວາງໃສ່ ໃຫ້ສັງເກດເບິ່ງເວລາມັນຍັງບໍ່ໝົດເນາະ. ຫຼັງຈາກນັ້ນເຮົາກໍກົດຄຳວ່າຖອນເງິນເລີຍເນາະ. ຖອນເງິນປຶບແລ້ວມັນຈະ ລະຫັດບໍ່ຖືກຕ້ອງເນາະ ລະຫັດ Google ບໍ່ຖືກຕ້ອງ ເພາະວ່າເວລາໂຕນີ້ມັນໝົດແລ້ວເນາະ ມັນຈະເລີ່ມໃໝ່ນະ ເວລາຢູ່ແອັບ Authi ເນາະ. ໃຫ້ສັງເກດເບິ່ງມັນຈະມີ 30 ວິປ່ຽນເທື່ອໜຶ່ງເນາະ. ຫຼັງຈາກນັ້ນໃຫ້ເຮົາໄປຄັດລອກມາໃໝ່ ຖ້າວ່າບໍ່ຜ່ານເຮົາກົດວາງໃສ່ໃໝ່ ແລ້ວກໍກົດຄຳວ່າຖອນເງິນເລີຍເນາະ. ປຶບ ຫຼັງຈາກນັ້ນເງິນຂອງເຮົາກໍຖອນໄປແລ້ວ. ລໍຖ້າປະມານແປັບໜຶ່ງເນາະ ລໍຖ້າແປັບໜຶ່ງ ຈະມີການ pending ຫຼືວ່າຈະເປັນການກຳລັງລໍການແກ້ໄຂຢູ່ເນາະ. ເຮົາຕ້ອງໃຊ້ເວລາປະມານ 1 ນາທີເນາະ ຫຼືວ່າຖ້າວ່າເຮົາໂອນເປັນຈຳນວນຫຼາຍແລ້ວ ໃຊ້ເວລາປະມານແປັບໜຶ່ງເນາະ. ຫຼືວ່າຖ້າວ່າກະເປົາທີ່ມັນຄອນເນັກຫາກັນບໍ່ມີບັນຫາ ຫຼືວ່າບໍ່ເກີດບັນຫາເວລາຂັດຂ້ອງ ກໍຈະສາມາດໂອນໄດ້ພາຍໃນ 30 ວິ ຫຼືວ່າ 1 ນາທີເນາະ. ໂຕນີ້ກໍຄືເຮົາໂອນໄປແລ້ວເນາະ ແຕ່ມີແຕ່ລໍຖ້າ. ສຳຄັນກໍຄືເວລາທີ່ວ່າເຮົາຈະໂອນອອກກະເປົາພາຍນອກ ຫຼືຄອນເນັກເຂົ້າກະເປົາຂອງ Wallet ໃນ Binance ກໍຄືຕ້ອງເສຍຄ່າແກັສ ຫຼືວ່າຄ່າທຳນຽມຢູ່ 1 ຫຼຽນເນາະ. ຖ້າວ່າໂອນພາຍໃນລະຫວ່າງບັນຊີ account ໃນ FT Trading ກໍບໍ່ໄດ້ເສຍຄ່າເນາະ ຟຣີເລີຍໂຕນັ້ນເນາະ. ແຕ່ໂຕນີ້ຈະໄດ້ເສຍຄ່າປະມານ 1 ຫຼຽນເນາະ ຫຼືວ່າ 1 USDT ເນາະ. ຕອນນີ້ໂອນໄປແລ້ວເນາະ ເຮົາມາລໍຖ້າເນາະ. ໂອເຄ ໂຕນີ້ໂອນໄປແລ້ວ ສຳເລັດແລ້ວເນາະ ມາຂຽນຄຳວ່າສຳເລັດເນາະ ໂອນເຂົ້າກະເປົາໂຕນີ້ເນາະ. ເຮົາມາເຂົ້າເບິ່ງກະເປົາ Binance ເນາະ ມັນຊິເຂົ້າບໍ່ເນາະ. ໂອເຄເນາະ ເຮົາໂອນເຂົ້າກະເປົາຂອງ Binance ກໍຄືໂຕນີ້ເນາະ. ເຫັນແຈ້ງເຕືອນເຂົ້າມາລະ 800 USDT ເນາະ. ເຮົາສາມາດຣີເຟຣຊບາດໜຶ່ງເນາະ ກະເປົາ Wallet Spot ເນາະ. ໂອເຄ ຈະເດ້ງຂຶ້ນມາແລ້ວເນາະ ຢູ່ທີ່ 800 USDT. ສ່ຳນີ້ກໍຖືວ່າສຳເລັດເນາະ ສຳເລັດການໂອນ USDT ຈາກກະເປົາເວັບໄຊຂອງ FT Trading ເຂົ້າມາກະເປົາ Wallet ຂອງ Binance ເນາະ. ເຮົາສາມາດໂອນໄດ້ດ້ວຍວິທີງ່າຍໆເນາະ. ສ່ວນວ່າວິທີການໂອນອອກຈາກ Binance ເຂົ້າເວັບໄຊຂອງ FT Trading ດຽວຈະມາແນະນຳຕື່ມ ແລະກໍຈະເປັນວິທີການຊື້ຂາຍ ຫຼືວິທີເກັບຫຼຽນເນາະ. ໃນກໍລະນີນີ້ ແອດມິນກໍຄືຈະເອົາໄປຂາຍເນາະ ຫຼືວ່າຜູ້ໃດທີ່ວ່າສາມາດເທຣດໄດ້ ຫຼືມີກຳໄລແລ້ວ ສາມາດເກັບຫຼຽນໄວ້ ເພື່ອວ່າເກັງກຳໄລຈາກລາຄາຊື້ຂາຍ ເວລາທີ່ມັນຂຶ້ນລົງກໍສາມາດເກັງກຳໄລໄດ້ເນາະ. ໂຕນີ້ກໍຈະເປັນຈຸດໜຶ່ງຂອງການເກັງກຳໄລຈາກການເກັບຫຼຽນ ຫຼືວ່າເກັບ USDT ເນາະ. ໂຕນີ້ຈະເປັນຂໍ້ດີຂອງມັນ. ຄ່າວໆປະມານນີ້ເນາະ ວິທີການໂອນຫຼຽນລະຫວ່າງກະເປົາເວັບໄຊຂອງ FT Trading ເຂົ້າກະເປົາຂອງ Binance ເນາະ ງ່າຍໆ.